ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໂອ້ລົມຕໍ່ກອງປະຊຸມສະຫຼຸບວຽກງານສັນຕິບານປະຈຳປີ 2019. ທ່ານພົນຕີ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ຄະນະພັກຄະນະບັນຊາ ແລະ ພະນັກງານນັກຮົບກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໃນກອງປະຊຸມສະຫຼຸບວຽກງານສັນຕິບານປະຈຳປີ 2019 ທີ່ໄດ້ສຳເລັດລົງໃນທ້າຍອາທິດທີ່ຜ່ານມາ ຢູ່ທີ່ກະຊວງປ້ອງກັນຄວາມສະຫງົບ. ໃນກອງປະຊຸມດັ່ງກ່າວ, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຮັບຟັງການລາຍງານກ່ຽວກັບຜົນສຳເລັດກອງປະຊຸມສະຫຼຸບວຽກງານສັນຕິບານ ຈາກທ່ານ ພົນຈັດຕະວາ ບຸນມີ ແສງຄຳຢອງ ຫົວໜ້າກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ. ເຊິ່ງກອງປະຊຸມຄັ້ງນີ້, ບັນດາຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບ ໄດ້ພ້ອມກັນຄົ້ນຄວ້າປຶກສາຫາລື ເປັນເອກະພາບກັນ ຕີລາຄາສະພາບການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ພ້ອມທັງເປັນເອກະພາບສຸມໃສ່ໃນການຫັນປ່ຽນຢ່າງຕັ້ງໜ້າ, ຍົກສູງຄວາມຮັບຜິດຊອບວຽກງານວິຊາສະເພາະ, ຕິດພັນກັບການຫານລົງກໍ່ສ້າງຮາກຖານຢູ່ບັນດາທ້ອງຖິ່ນ ເພື່ອເກັບກຳສະພາບ ແລະ ການເຄື່ອນໄຫວຂອງກຸ່ມຄົນບໍ່ດີ, ສະກັດກັ້ນ ແລະ ແກ້ໄຂໃຫ້ທັນກັບເວລາ, ກຳນົດເປົ້າໝາຍຕໍ່ສູ້ໃຫ້ຖືກຕ້ອງຊັດເຈນ, ກຳນົດທິດທາງແຜນການເຄື່ອນໄຫວວຽກງານສູ້ຮົບໃນສະເພາະໜ້າ ແລະ ຍາວນານ ໃຫ້ຖືກຕ້ອງສອດຄ່ອງ ແລະ ມີວິທະຍາສາດກວ່າເກົ່າ. ຈາກນັ້ນ, ທ່ານພົນຕີ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ວຽກງານວິຊາສະເພາະສັນຕິບານ. ກ່ອນອື່ນ, ທ່ານກໍໄດ້ຍ້ອງຍໍຕໍ່ກັບຜົນງານ ແລະ ໄຊຊະນະທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຕະຫຼອດຮອດພະນັກງານນັກຮົບແຕ່ລະສະຫາຍ ຈົ່ງພ້ອມກັນສືບຕໍ່ສຸມໃສ່ເຮັດໜ້າທີ່ວຽກງານວິຊາສະເພາະຢ່າງຕັ້ງໜ້າ, ແນໃສ່ທ່າສະໜາມຄວາມເປັນເຈົ້າການ, ເກັບກຳຂ່າວຮອບດ້ານໃຫ້ມີຄວາມຊັດເຈນ ແລະ ທັນກັບເວລາ, ເປັນເຈົ້າການຊອກຄົ້ນຄວ້າເປົ້າໝາຍໃຫ້ຮັດກຸມ, ປ້ອງກັນສະກັດກັ້ນ ແລະ ໄກ່ເກ່ຍ ເພື່ອສະກັດກັ້ນບໍ່ໃຫ້ເກີດປາກົດການຫຍໍ້ທໍ້ຕ່າງໆ, ຕິດພັນກັບການຈັດຕັ້ງປະຕິບັດໜຶ່ງແຜນງານ, ເຈັດໂຄງການ ແລະ 122 ກິດຈະກຳຂອງກົມໃຫຍ່ສັນຕິບານວາງອອກ ໃຫ້ມີຜົນສຳເລັດເປັນກ້າວໆ. ປັບປຸງກໍ່ສ້າງກຳລັງສັນຕິບານໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ເຂັ້ມງວດທາງດ້ານລະບຽບວິໄນ, ເກັ່ງທາງດ້ານວຽກງານວິຊາສະເພາະ, ມີຄວາມຊຳນິຊຳນານທາງດ້ານວິຊາການ, ຫັນເປັນແບບແຜນທັນສະໄໝເທື່ອລະກ້າວ, ປັບປຸງວຽກງານພັກ, ວຽກງານການເມືອງພາຍໃນໃຫ້ເຕີບໃຫຍ່ເຂັ້ມແຂງ, ໜັກແໜ້ນຮອບດ້ານ, ກໍ່ສ້າງພັກໃຫ້ໄດ້ທັງສີ່ດ້ານ, ຕິດພັນກັບການກໍ່ສ້າງກົມກອງແຂງ, ໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ໃຫ້ມີຄຸນນະພາບຢ່າງແທ້ຈິງ. ສືບຕໍ່ຫັນເອົາກຳລັງສັນຕິບານລົງກໍ່ສ້າງຮາກຖານການເມືອງດ້ວຍສາມຮູບການ ໃຫ້ທົ່ວເຖິງ ແລະ ເປັນປົກກະຕິ ເພື່ອເຮັດໃຫ້ກຳລັງສັນຕິບານມີຄວາມເຂັ້ມແຂງ, ພ້ອມກັນເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້ປະສົບຜົນສຳເລັດໃນທຸກດ້ານ.